ລາວ-ຣັດເຊຍ ພົບປະແລກປ່ຽນການຮ່ວມມືໃນຂົງເຂດຄວາມປອດໄພຂອງເຄືອຂ່າຍ, ການຮ່ວມມືໃນຂົງເຂດການປົກຄອງລັດດ້ວຍດິຈິຕອນ ແລະ ການຮ່ວມມືການພັດທະນາວຽກງານເຕັກໂນໂລຊີການສື່ສານຂໍ້ມູນຂ່າວສານ, ຊຶ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ເມສາ 2026 ທີ່ນະຄອນຫຼວງວຽງຈັນ. ຝ່າຍລາວ ໂດຍທ່ານ ໄຊຊະນະ ສິດທິພອນ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຝ່າຍຣັດເຊຍ ໂດຍທ່ານ ອາເລັກຊານເດີ ຊອຍຕອຟ ຮອງລັດຖະມົນຕີກະຊວງພັດທະນາດິຈິຕອນ, ການສື່ສານ ແລະ ສື່ມວນຊົນ. ໃນໂອກາດທີ່ຄະນະຜູ້ແທນເດີນທາງຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 2 ຫາທີ 5 ເມສາ 2026. ໃນການພົບປະຄັ້ງນີ້, ທ່ານ ໄຊຊະນະ ສິດທິພອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບທ່ານ ອາເລັກຊານເດີ ຊອຍຕອຟ ທີ່ໄດ້ເດີນທາງມາເຮັດວຽກ ແລະ ເຄື່ອນໄຫວຢ້ຽມຢາມລາວໃນຄັ້ງນີ້, ເຊິ່ງການພົບປະສອງຝ່າຍແມ່ນຢູ່ໃນທ່າມກາງບັນຍາກາດທີ່ຮ່ວມກັນສະເຫຼີມສະຫຼອງສາຍພົວພັນການທູດຄົບຮອບ 66 ປີ, ໂດຍອີງໃສ່ຜົນຂອງກອງປະຊຸມຄະນະກຳມາທິການຮ່ວມມືດ້ານເສດຖະກິດ, ການຄ້າ, ວິທະຍາສາດ ແລະ ເຕັກນິກລາວ-ຣັດເຊຍ ແລະ ຣັດເຊຍ-ລາວ ຄັ້ງທີ 18. ໂອກາດນີ້ສອງຝ່າຍໄດ້ປຶກສາຫາລືກັນໃນຂົງເຂດເຕັກໂນໂລຊີສື່ສານຂໍ້ມູນຂ່າວສານໃນຕໍ່ໜ້າ ທີ່ຈະໄດ້ຮ່ວມມືກັນເຊັ່ນ ການຮ່ວມມືໃນຂົງເຂດຄວາມປອດໄພຂອງເຄືອຂ່າຍ, ການຮ່ວມມືໃນຂົງເຂດການປົກຄອງລັດດ້ວຍດິຈິຕອນ, ການຮ່ວມມືການພັດທະນາວຽກງານເຕັກໂນໂລຊີການສື່ສານຂໍ້ມູນຂ່າວສານ, ການແລກປ່ຽນເຕັກນິກທາງດ້ານວິຊາການ, ການແລກປ່ຽນຂໍ້ມູນທີ່ເປັນໄພຄຸກຄາມດ້ານຄວາມປອດໄພຂໍ້ມູນຂ່າວສານ ແລະ ການພັດທະນາບຸກຄະລາກອນຂອງສອງປະເທດ. ອັນສຳຄັນ, ຝ່າຍລາວ ແລະ ຣັດເຊຍ ຕ້ອງໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງບົດບັນທຶກກອງປະຊຸມ ໃຫ້ເກີດດອກອອກຜົນຢ່າງເປັນຮູບປະທຳ, ສ້າງເປັນແຜນດຳເນີນງານ ແລະ ແຜນກິດຈະກຳ ເຊື່ອມສານເຂົ້າແຜນວຽກປົກກະຕິຂອງຕົນ, ພ້ອມທັງສ້າງກົນໄກການປະສານງານ, ການຕິດຕາມປະເມີນຜົນຮ່ວມກັນ ເພື່ອຕິດຕາມ ແລະ ລາຍງານຄວາມຄືບໜ້າຂອງການຈັດຕັ້ງປະຕິບັດວຽກງານຢ່າງຕໍ່ເນື່ອງ. ພາຍຫຼັງສຳເລັດການພົບປະ ແລະ ເຊັນສັນຍາຮ່ວມມືແລ້ວ, ທ່ານ ອາເລັກຊານເດີ ຊອຍຕອຟ ໄດ້ເຂົ້າຢ້ຽມຢາມພົບປະກັບທ່ານ ສັນຕິສຸກ ສິມມາລະວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ໂອກາດນີ້, ທ່ານລັດຖະມົນຕີໄດ້ສະແດງຄວາມຍິນດີຕ້ອນຮັບຕໍ່ທ່ານຮອງລັດຖະມົນຕີກະຊວງພັດທະນາດິຈິຕອນ, ການສື່ສານ ແລະ ສື່ມວນຊົນ ແລະ ຄະນະທີ່ໄດ້ມາເຮັດວຽກ ແລະ ຢ້ຽມຢາມລາວໃນຄັ້ງນີ້. ເຊິ່ງສອງຝ່າຍແມ່ນຢູ່ໃນທ່າມກາງບັນຍາກາດທີ່ຮ່ວມກັນສະເຫຼີມສະຫຼອງສາຍພົວພັນການທູດຄົບຮອບ 66 ປີ. ໃນໄລຍະຜ່ານມາ, ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ມີສະພາບອັນພົ້ນເດັ່ນຫຼາຍດ້ານ, ໂດຍສະເພາະການຢ້ຽມຢາມ ແລະ ພົບປະຂອງຜູ້ນຳຂັ້ນສູງຂອງສອງປະເທດໃນຫຼາຍລະດັບ. ອີກສິ່ງໜຶ່ງທີ່ສຳຄັນ, ສອງຝ່າຍໄດ້ຈັດກອງປະຊຸມຄະນະກຳມາທິການຮ່ວມມືດ້ານເສດຖະກິດ, ການຄ້າ, ວິທະຍາສາດ ແລະ ເຕັກນິກລາວ-ຣັດເຊຍ ແລະ ຣັດເຊຍ-ລາວ ຄັ້ງທີ 18 ທີ່ສອງຝ່າຍໄດ້ຮ່ວມມືກັນຊຸກຍູ້ຜັນຂະຫຍາຍການຮ່ວມມືໃນຫຼາຍໆຂົງເຂດ.